ຍດີທຸກຄົນເນາະ, ມື້ນີ້ບ່າວດວງກະຈະພາທຸກຄົນເນາະ ໄປເບິ່ງໄປຊົມຖ້ຳສັງທອງອີກ ຢູ່ທີ່ບ້ານນາດາວ ເມືອງວັງວຽງ ແຂວງວຽງຈັນ ສປປ ລາວ ທຸກຄົນເນາະ. ມື້ນີ້ກະຖືວ່າຍັງມາແລ່ນໄຟ ມາເດີນໄຟເຂົ້າຖ້ຳຄືເກົ່າເນາະ ບໍ່ທັນແລ້ວ. ເອົາ ທຸກຄົນລໍຕິດຕາມນຳກັນວ່າຂ້າງໃນມັນຈະເປັນແນວໃດ ສວຍງາມຫຼືບໍ່. ຫຼັງຈາກທີ່ຕິດຕັ້ງໄຟໄປ ຖືວ່າເນາະ ປະມານວ່າເດືອນປາຍແລ້ວ ກໍຖືວ່າໝົດຢູ່ແລ້ວລະເນາະ, ກໍຖືວ່າງາມຫຼາຍເດ ຫຼັງຈາກທີ່ໃສ່ໄຟໄປ. ເອົາ ໄປເບິ່ງນຳກັນທຸກຄົນ. ຫຼັງຈາກທີ່ພາທ່ຽວຊົມບໍລິເວນປາກຖ້ຳສັງທອງເນາະ, ບັດນີ້ບ່າວດວງກໍພາທຸກຄົນມາເບິ່ງຄວາມງາມໃນຖ້ຳທຸກຄົນ. ງາມຂະໜາດເລີຍເນາະທຸກຄົນເນາະ. ວ່າຈຸດນີ້ນະທຸກຄົນ ງາມຫຼາຍກວ່າ ກໍ ໂອ້ ງາມມະຫັດສະຈັນທຸກຄົນ. ກໍເປັນຜູ້ງາມເລີຍ ບາງຄົນກໍມາເຊລຟີໄວ້ເນາະ ຫຼືວ່າເຕ້ກັນເອງກໍໄດ້. ເອົາເນາະ ທີ່ວ່າຜູ້ໃດທີ່ວ່າຢາກຊື່ນຊົມ ກໍຢ່າລືມເນາະ ວ່າຕິດຕາມເບິ່ງຄລິບ ບ່າວດວງກໍຈະແນະນຳວ່າສະຖານທີ່ນີ້ ຖ້ຳແຫ່ງນີ້ຢູ່ບ່ອນໃດນະເນາະ ຕິດຕາມວ່າຮອດຕອນສຸດທ້າຍ ບ່າວດວງຈະໄດ້ສະເໜີໃຫ້ຟັງວ່າຢູ່ບ່ອນໃດເນາະ ເພື່ອວ່າມັນຈະຖືກຕ້ອງຖືກທາງ. ໂອເຄ ເອົາ ບ່າວດວງຈະພາເບິ່ງຕໍ່ໄປ. ໂຄດງາມເລີຍທຸກຄົນ ບໍລິເວນນີ້ກະ ວຍງາມທີ່ສຸດທຸກຄົນເນາະ ໃນຖ້ຳນີ້ ກໍຄືຢູ່ຂ້າງຫຼັງຂອງບ່າວດວງເອງເນາະທຸກຄົນເນາະ. ໄປເບິ່ງນຳກັນວ່າຂ້າງຫຼັງມັນຈະງາມສ່ຳໃດເນາະ ໄປເບິ່ງນຳກັນທຸກຄົນ ໄປ. ນີ້ນະທຸກຄົນ ບາດນີ້ຖືວ່າຮອດຫ້ອງໂຖງຫ້ອງທີສອງທຸກຄົນເນາະ ງາມໆເລີຍທຸກຄົນ ສວຍງາມຂະໜາດ. ຖ້ຳທຸກຄົນເນາະ ຖ້ຳນີ້ ຖ້ຳສັງທອງ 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 ງາມຂະໜາດເລີຍ. ວ່າບໍລິເວນນີ້ກໍຈະມີນ້ອງນ້ອຍສອງ ລົງມາຖ່າຍຮູບລົງໄປສູ່ເຮັດເປັນສຳຄັນທຸກຄົນ. ມັນຈະມີຄັກເນາະ ຕົວນີ້ນັ່ງພັກບໍ່ ຫຼືວ່າຢູ່ແນວໃດ? ພັກເອົາຕົວນີ້ເນາະ ເປັນບ່ອນນັ່ງ ເປັນແບບລະບຽງເລີຍ. ໂອເຄ ເອົາ ບ່າວດວງຈະພາເບິ່ງລາຍລະອຽດເລີຍທຸກຄົນ. ຢູ່ນີ້ທຸກຄົນເນາະ ຖືວ່າງາມ ຄ້າຍຄືດອກໄຟໂຊເລີຍ ແຫຼມຈອດວອດມາປາຍນີ້. ຈຸດນີ້ກໍງາມເນາະທຸກຄົນເນາະ. ຄົນ ຈຸດນີ້ຈຸດງາມ ໄຟດັບຕອນນີ້ ງາມຫຼາຍ. ຖ້ຳສັງທອງ ເພິ່ນເນາະ ງາມຫຼາຍ. ອັນນີ້ກໍຈະເປັນແທ່ນພະເນາະ. ຈຸດນີ້ທຸກຄົນເນາະ ຄ້າຍຄືແຄ່ ຈຸດນີ້ເນາະ ຄ້າຍຄືແຄ່ນ້ອຍ. ໄປເບິ່ງຂ້າງໜ້າທຸກຄົນເນາະ ວ່າງາມຫຼາຍທຸກຄົນ. ນີ້ເນາະທຸກຄົນ ກໍອີກເປັນຈຸດໜຶ່ງທີ່ວ່າເປັນຈຸດເດັ່ນຂອງຖ້ຳ ທີ່ວ່າເປັນເສົາຄຳ ເສົາໂຊ ງາມຫຼາຍທຸກຄົນ. ຈັກຮູບມັນເດ້ເນາະ ເປັນວິນເປັນລາຍເປັນສິ່ງເປັນສໍຢູ່. ສ່ວນເພດານທຸກຄົນເນາະ ເທິງເພດານກໍຈະເປັນແບບຫີນສໍຫີນໂຊແບບນີ້ ຫຼາຍ ຫຼາຍ. ຫຼັງເຂົ້າມາຫ້ອງນີ້ແລ້ວກໍວ້າວໂລດແຫຼະທຸກຄົນເນາະ ທີ່ບ່າວດວງເຂົ້າມາເດີນໄຟໃນຖ້ຳນີ້ ຝຣັ່ງມາຮອດຈຸດນີ້ກໍລະແມ່ນເນາະ ຫ້ອງໂຖງທີສອງນີ້ກໍຝຣັ່ງຮ້ອງວ້າວ ໂອ້ຍ ມາຍກອດ ເລີຍ ງາມຫຼາຍເນາະ ຝຣັ່ງວ່າ ບາງຄຳມັນຮູ້ກໍຮູ້ມັນວ່າເນາະ ບິວຕີຟູນ ວ່າຊັ້ນ ບິວຕີຟູນ ເວຣີກູດ ເວຣີກູດ ເນາະ ອັນນີ້ກໍບໍ່ໄດ້ຫຼາຍເນາະ ຍິນປະມານນັ້ນ ທີ່ວ່າຝຣັ່ງເຂົ້າມາເນາະ ງາມທຸກຄົນ. ປາດ ເອົາໄຟມາເຍືອງຈຸດນີ້ເລີຍເນາະ ນີ້ງາມຂະໜາດເລີຍເນາະ. ອັນນີ້ກໍເບື້ອງນັ້ນກໍເປັນເບື້ອງທາງອອກທຸກຄົນ. ຈຸດນີ້ເນາະ ກໍຖືວ່າເປັນຄ້າຍຄືບັນລັງ ແທ່ນບັນລັງ. ອັນນີ້ກໍເປັນອີກທາງໜຶ່ງທຸກຄົນເນາະ ວ່າທາງນີ້ເປັນທາງເຂົ້າມາໂຊນນີ້ເນາະ. ຂ້າງໜ້ານີ້ຍິ່ງງາມທຸກຄົນ ເຂົ້າໄປໃນງາມ ວ່າບໍ່ຮອດເນາະ ຖືວ່າເປັນໄຮ່ນາພູລະສີວ່າຊັ້ນ ເຂົາເຈົ້າວ່າ. ຢູ່ຂ້າງໃນຫັ້ນກໍຈະມີເປັນແບບທົ່ງນາ ແລ້ວກໍມີກອງເຂົ້າພູລະສີເນາະ. ອັນນີ້ກໍຈະຖືວ່າຍັງບໍ່ສຸດຖ້ຳເນາະ ແຕ່ວ່າໄຟທາງນັ້ນບ່າວດວງແລ່ນບໍ່ທັນພໍເທື່ອເນາະ ຖືວ່າໄວ້ໂອກາດໜ້າ ຖ້າວ່າເດີນໄຟໄດ້ຮຸ່ງໂຊໝົດແລ້ວ ຄ່ອຍຈະເກັບພາບທາງໜ້ານີ້ໃຫ້ເບິ່ງທຸກຄົນເນາະ. ດຽວນີ້ກໍພາຊົມ ຖືວ່າອັນນີ້ເປັນຫ້ອງທີສາມເດີທຸກຄົນເນາະ ທີ່ບ່າວດວງຈະບໍ່ໄປ ມື້ນີ້ຈະພາທ່ຽວຊົມເປັນຫ້ອງທີສອງກ່ອນເນາະທຸກຄົນເນາະ. ຖືວ່າຄວາມສວຍງາມ ຖືວ່າຈະຢູ່ຫ້ອງທີສອງໝົດທຸກຄົນເນາະ ງາມຫຼາຍ. ກໍຄືວ່າລະ ບໍ່ຮູ້ວ່າມີປະຫວັດອັນໃດມາ. ອັນຄືມາເບິ່ງລັກສະນະຫັ້ນເນາະ ຄືວ່າທາງສຸດຖ້ຳທາງນັ້ນກໍຄ້າຍຄືເປັນແຫຼ່ງເນາະ ແຫຼ່ງກະສິກຳບໍ ຫຼືວ່າຈັ່ງໃດ ຄື ເພາະວ່າທາງນັ້ນເນາະ ຈະເປັນແບບເປັນທົ່ງນາ ເປັນນາຂັ້ນໄດ ແລ້ວກໍມີແບບກອງເຂົ້າ ຫຼືວ່າອັນນີ້ເປັນແບບ ຫ້ອງທີສອງນີ້ເປັນແບບໃນເມືອງບໍ ຫຼືວ່າຈັ່ງໃດເນາະ ຫຼືວ່າມັນຫີນຍ້ອຍຫີນງາມ ຖືວ່າມາຄົບຢູ່ນີ້ເນາະ. ອັນນີ້ກໍຈະເປັນອັນນັ້ນເດີທຸກຄົນເນາະ ເປັນຂຸມຊັບ ຂຸມເງິນຂຸມຄຳ ເພິ່ນວ່າ. ບາງຄົນກໍມານີ້ແລ້ວກໍໂຍນຫຼຽນໂຍນເງິນເນາະ ໂຍນຫຼຽນໂຍນເງິນ ຂໍພອນຈາກຖ້ຳແຫ່ງນີ້ນະຊະທຸກຄົນເນາະ. ເຖິງວ່າເນາະ ຈະເປັນພຽງພື້ນດິນຊີ້ ແຕ່ວ່າຄັນຄືຢູ່ໃນນີ້ເນາະ ກໍມີຄວາມລຶກລັບ ຫຼືວ່າມີເຈົ້າທີ່ເຈົ້າຖານເຈົ້າຖ້ຳຫັ້ນແຫຼະເນາະ. ກໍເຮົາມາດີ ຫຼືວ່າປາດຖະໜາດີ ກໍຄົງຖືວ່າຈະໄດ້ສິ່ງດີໆກັບຄືນ ບ່າວດວງຄິດແບບນັ້ນເນາະ. ເນາະ ຈຸດນີ້ຄືວ່າເປັນ ທີ່ວ່າເປັນຈຸດທີ່ເປັນສິງເນາະ ຄ້າຍຄືສິງທຸກຄົນ. ບ່າວດວງຈະພາເບິ່ງຂ້າງໜ້າ ໄຟດັບແລ້ວຕອນນີ້. ຈຸດນີ້ທຸກຄົນເນາະ ຖືວ່າຮູບຮ່າງຄ້າຍຄືສິງ. ວ່າກໍເປັນບາງຄົນເນາະ ຈິນຕະນາການ ຄ້າຍຄືສິງເລີຍ. າຍໆຄືເມືອງເປກ ເປັນຊໍ່ ເປັນເສົາຕັ້ງ. ບ່າວດວງກະມາເດີນໄຟຢູ່ນີ້ທຸກຄົນເນາະ ກະໃກ້ສຳເລັດແລ້ວ ຖືວ່າກະຮູ້ສຶກອົບອຸ່ນມາຢູ່ໃນຖ້ຳນີ້ ຖືວ່າມີຄວາມຜູກພັນແລ້ວເນາະ ຖືວ່າມາຢູ່ຖ້ຳນີ້ ກະບ່າວດວງຖືວ່າກະເປັນຄົນໜຶ່ງທີ່ວ່າໂຊກດີເນາະ ທີ່ວ່າຖືກເລືອກໃຫ້ໄດ້ເຂົ້າມາເດີນໄຟຢູ່ໃນຖ້ຳນີ້ ມາພັດທະນາຖ້ຳນີ້ຊ່ອຍເພິ່ນ ມີສ່ວນຮ່ວມໃນການພັດທະນາເນາະ ກໍຄືວ່າການໄດ້ມາເດີນໄຟຕົກແຕ່ງຖ້ຳນີ້ໃຫ້ສວຍງາມທຸກຄົນ. ເອົາເນາະທຸກຄົນ ບ່າວດວງກະຖືວ່າພາທຸກຄົນຊົມຖ້ຳນີ້ກະຖືວ່າສົມຄວນແລ້ວເນາະ ດົນເຕີບລະ ຖືວ່າບັດນີ້ກະຈະໄດ້ກັບອອກໄປ. ງາມເດີທຸກຄົນເນາະ ຖືວ່າທ່ານໃດມີໂອກາດ ຢູ່ໃກ້ຢູ່ໄກຢາກມາກະມາເດີ ມາເບິ່ງມາຊົມ. ອັນນີ້ເພິ່ນເປີດໃຫ້ບໍລິການແລ້ວ ຖືວ່າຄ່າຜ່ານປະຕູກະຖືກທຸກຄົນເນາະ ຖືກສຸດ. ແລ້ວກະການທີ່ເຂົ້າມາເບິ່ງມາຊົມກະຄຸ້ມຄ່າຄວາມງາມ ຄວາມງາມ. ຍັງມີອີກຫຼາຍຈຸດທີ່ສວຍງາມ ແລະ ໜ້າສົນໃຈທຸກຄົນເນາະ ມີຫຼາຍຈຸດຫຼາຍທີ່ ມາສຳຜັດດ້ວຍຕົວເອງທຸກຄົນເນາະ. ກະບາງຄົນກະຢ່າຈິນຕະນາການ ຫຼືວ່າເບິ່ງຄວາມງາມໃນຖ້ຳນີ້ເນາະ ອອກເປັນຮູບລັກສະນະຫຼາຍອັນຫຼາຍແນວ. ດີບໍ່ດີບາງເທື່ອບາງທ່ານທີ່ວ່າໂຊກດີເນາະ ອາດໄດ້ໂຕດີຂອງດີກັບຄືນເມືອເນາະທຸກຄົນເນາະ. ແຕ່ວ່າບ່າວດວງມານີ້ກະຖືວ່າບໍ່ໄດ້ເອົາຫຍັງອອກໄປເນາະ ຖືວ່າອະນຸລັກໄວ້ເປັນຂອງຖ້ຳນີ້ແຫຼະ. ກະເຫັນຢູ່ ເຫັນເງິນ ເຫັນຫຼຽນ ເຫັນຫຼາຍຢ່າງເນາະ ກະຖືວ່າຈະບໍ່ຈັບບໍ່ປາຍເນາະ ບໍ່ແມ່ນຂອງເຮົາກະບໍ່ເອົາຊັ້ນທຸກຄົນ. ຈຸດນີ້ເນາະ ສວຍງາມໜ້າສົນໃຈທຸກຄົນ ຖືວ່າແຕ່ງໄຟສີໂຊໃສ່ເປັນສີຂຽວ ງາມໄປອີກຢ່າງເນາະ ຄ້າຍຄືຂຸມຊັບ. ເນາະທຸກຄົນ ວ່າໄປເບິ່ງຊົມຖ້ຳສັງທອງມາເນາະ ຂ້າງໃນຖືວ່າເປັນຈັ່ງໃດທຸກຄົນ ສວຍງາມຫຼືບໍ່ເນາະ? ວ່າຜູ້ທ່ານເຂົ້າມາຫຼືບໍ່ເນາະ? ທ່ານໃດທີ່ວ່າຢາກມາທ່ຽວມາຊົມເນາະ ຖ້ຳສັງທອງແຫ່ງນີ້ ຫຼືວ່າຖ້ຳສັງທອງແຫ່ງນີ້ກໍຢູ່ທີ່ເນາະ ກຸ່ມນາດາວ ໝູ່ບ້ານຖ້ຳຕານ ເມືອງວັງວຽງ ແຂວງວຽງຈັນ ປະເທດລາວ ກໍຖືວ່າຢູ່ລະຫວ່າງກາງຖ້ຳນ້ຳກັບອັນຖ້ຳຫ້ວຍຕັນ ອັນນີ້ກໍຊື່ວ່າຖ້ຳສັງທອງທຸກຄົນເນາະ. ວ່າທ່ານໃດທີ່ຈະມາທ່ຽວຊົມກໍຄືວ່າ ຫ່າງຈາກຕົວເມືອງວັງວຽງມາກໍປະມານວ່າ 5 ກິໂລເນາະ ວ່າລົດກໍມາຮອດຕີນຖ້ຳນີ້ເລີຍທຸກຄົນເນາະ ວ່າຍ່າງກໍບໍ່ໄກ ວ່າທາງດາ ວ່າຫຼັງຈາກທີ່ມາທາງສາມເໜືອເນາະ ທາງທີ່ສາມເໜືອທີ່ວ່າຈະໄປອັນ ເພິ່ນກໍຄືຢູ່ບ້ານຫຼວງພະບາງ ຢູ່ລະຫວ່າງກາງ ບ້ານໂຊກໄຊກັບບ້ານຜາຕັ້ງເນາະ ມາຮອດບ້ານນາດາວນີ້ ວ່າຖ້າບໍ່ມີບັນຫາ ຄົນໝູ່ບ້ານກໍຈະໄດ້ເນາະ ເຂົາເຈົ້າແນະນຳເນາະ ວ່າມາໄກ ວ່າຈາກປາກທາງເຂົ້າມານີ້ກໍປະມານວ່າກິໂລປາຍປະມານນີ້ເນາະ ບໍ່ໄກ. ເອົ້າ ທຸກຄົນ ເປັນຈັ່ງໃດ ຖ້າວ່າຊື່ນຊອບຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມເດີ ເພື່ອເປັນກຳລັງໃຈໃຫ້ບ່າວດວງເນາະ. ເອົາ ຂອບໃຈທຸກຄົນທີ່ຕິດຕາມຮັບຊົມ ຂອບໃຈ.